ໂດຍ. ບໍ່ໄດ້ຂາດເດ້ ຂາດໝົດ ອັນນີ້ເປັນອັນນັ້ນຫຼາຍມາກ ນອນດິນເລີຍ. ຂັບໄປ ຕຸ້ຍຢູ່ທາງ ເອົາມາ ຈັງຫວັດອຸດຕະລະດິດພີ່ນ້ອງ. ບໍ່ເຄີຍນອນປ່າຈັກເທື່ອເດ້ ຄວາມເຢັນ. ຮຽບຮ້ອຍແລ້ວນີ້ເນາະ ແປງບ່ອນນອນກໍຮຽບຮ້ອຍລະ. ໂອ້ ກຽມທີ່ນອນ. ເອົາເບິ່ງ ມັນຂໍເຂົ້າເນາະ. ຂໍເຂົ້າ ດຽວມັນກິນ ມັນລຶ້ງແລ້ວບັດນີ້ເນາະ. ເຂົາເອົາເຮືອມາກິນໃຫ້ລຶ້ງແລ້ວ. ເອີ ລຶ້ງແລ້ວບັດນີ້ນະ. ເປັນຫຍັງກັບຂ້າໄປ ມາ. ເອົາ ອົດ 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 ອ່ະ ກິນເຂົ້າ ມາໄປ. ຈື່ກັນເດີວັນນີ້ ຮະ ນະ ຈື່ກັນເດີວັນນີ້ເດີ ຢ່າເຫົ່າກັນເດີ. ຂາດໝົດ ບໍ່ໄດ້ຂາດເດ້ ຂາດໝົດ ອັນນີ້ເປັນອັນນັ້ນຫຼາຍແຜ່ນ ມັນຂາດໝົດ ອັນນັ້ນແຜ່ນນັ້ນຄືກັນ ຂາດໝົດ. ເບິ່ງພີ່ນ້ອງ ເບິ່ງອັນນັ້ນ ເຮົາຂໍນຳເຂົາເຈົ້າຕື່ມເນາະ. ບ່າວບຸນນຳກຳລັງກະກຽມແປງບ່ອນນອນເນາະ ນອນບ່ອນນອນໃນຄ່ຳຄືນນີ້ເນາະ ນອນປ່າ ຕາກໝອກເລີຍແຫຼະ ຕາກໝອກ ຕາກ ຄົນລະກາງອັນ ລົມເລີຍ. ຄົນລະກາງເຂົາລັກ ເພິ່ນກຳລັງກະກຽມບ່ອນ ຂຶ້ນກຽມຊິນອນຫັ້ນນະ ເຮັດແນວໃດເນາະ. ມາຄາບໄປຄາບມາ ມັນຍຸງມັນຂັດໝົດ. ໄດ້ນອນດິນເລີຍພີ່ນ້ອງ ນອນດິນເລີຍ. ມັນຂັບໄປຂັບມາ. ບ່າວບຸນນຳກໍກຳລັງກະກຽມແປງບ່ອນນອນເນາະ. ມັນຊື່ເມີຊື່ເຕົາຂາດໝົດ. ຍອງໄດ້ເທິງມາ ມັນຕັດປະອັນນີ້. ເພິ່ນກໍເລີ່ມເອົາເຄື່ອງເອົາຂອງອອກມາແລ້ວເນາະ. ນອນປ່າເຊົາຊີວິດ. ເອີ ບໍ່ນອນ ເອີ ພໍ່ ເອົາ ອັນນີ້ມາ ເຂົ້າໄດ້ເຂົ້າຊ້ຳ. ເອົາມານີ້ຫວດກ່ອນ. ເອົາ ເຂົ້າຫຼາມສະບັງກໍໄດ້. ເຂົ້າຫຼາມກໍໄດ້ບໍ່? ເອົາ ໄດ້ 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 ເຂົ້າຫຼາມແຮງດີເນາະ. ແຮງດີ. ເຮັດໄດ້ ເຮັດ ອັນນີ້ ນີ້ ນັ້ນກໍມີໝົດກ່ອນ ນັ້ນກໍມີໝົດ. ເອົາບັ້ງດຽວບໍ່ ເອົາບັ້ງໜ້ອຍ. ເອົາໄວ້ກິນມື້ອື່ນ. ມື້ອື່ນ ອັນນີ້ເຂົ້າສຸກ ມີຫຼາຍກໍກິນເຂົ້າສຸກ. ແລ້ວມື້ອື່ນເຮົາກິນ. ເອີ ແມ່ນແຫຼະ ມື້ນີ້ເຮົາກິນເຂົ້າສຸກ ເພິ່ນລຸກອອກມາແລ້ວ. ນີ້ ບ່ອນນອນບ່າວບຸນນຳ ພີ່ນ້ອງເອີຍເນາະ. ເອົາມາບໍ່ ໄດ້ຮັບການຊ່ວຍເຫຼືອຈາກປ້າຕຸ້ຍ. ເຮົາບໍ່ໄດ້ເອົາມາ ເຮົາຖິ້ມ. ປ້າຕຸ້ຍຢູ່ທາງ ເອົາມາ ຈັງຫວັດອຸດຕະລະດິດ ພີ່ນ້ອງເອີຍ ສຸດຍອດ ຜ້າຫົ່ມກໍຢູ່ນີ້ ພີ່ນ້ອງເອີຍ. ບໍ່. ເອີ ພໍ່ ຄັກກໍນີ້ ຜ້າຫົ່ມກໍຢູ່ນີ້ ຜ້າເສື່ອກໍຢູ່ນີ້ ນີ້. ອໍ ຄັກບໍ່? ຄັກ ເຈົ້າ. ນີ້ ເຂົ້າໄປໃນເລີຍ ລຽບຮ້ອຍ. ເຂົ້າໄປໃນເລີຍແມ່ນບໍ່? ລຽບຮ້ອຍ. ໂອ້ ເອີ ອຸ່ນ ກັນລົມເນາະ. ເອີ ກັນລົມ ກັນລົມ ກັນນ້ຳອີກ ກັນທຸກຢ່າງເລີຍ ພີ່ນ້ອງເອີຍ. ເອີ ເທີ ມີຊີວິດແບບສະບາຍ. ມີແຕ່ສຸກງວກເລີຍ. ເອີ ທາງນອກນີ້ນອນຫຼິ້ນ ຕອນຄັນຊິນອນແທ້ທາງໃນລະຊຸກເຂົ້າໃນເລີຍ. ຊຸກເຂົ້າໃນເລີຍ ມັນຫຍັງ. ເອີ ເອີ ນ້ອງເອີຍ. ບ່າວບຸນນຳກໍກະກຽມບ່ອນນອນເນາະ ໃນຄ່ຳຄືນນີ້ ກໍມີແຕ່ຊ່ຳນີ້ພີ່ນ້ອງເອີຍ. ຍອດພີ່ນ້ອງເອີຍ ນອນ. ໂອ້ ໂອ້ ມື້ຄ່ຳ ສະບາຍບໍ່? ຄັກເນາະ ຄັກ. ເບິ່ງເດີ ຈິດສຳຜັດໃຫ້ເຂົາ ອັນພໍ່ເບິ່ງ ນີ້ ນີ້ພໍ່ ເຫັນບໍ່? ເຫັນ. ເຂົ້າມານອນໃນນີ້ນະ ນີ້. ໂອ້ ສຸບເລີຍເນາະ. ສຸບເລີຍ. ຂຶ້ນມາ ນີ້ ມາ ເອົ້າ ມາເລີຍ ເຮັດໄດ້ນີ້ນະ. ຄັນບໍ່ຢາກນະ ບໍ່ ແລ້ວກໍອັນນີ້ເຮັດໝວກໃສ່ນີ້. ໂອ້ ຄັກສຸດ ຄັກ. ວ້າ ບ່າວບຸນນຳ ວ່າຊິຮີດ ກຳລັງນອນ ເລີຍ ບ່ອນໃໝ່ເລີຍນີ້ນະເນາະ. ເຄີຍເອົາມານອນຫຼາຍເທື່ອແລ້ວບໍ່ ບ່ອນໃໝ່ນະ? ອັນນີ້ເປັນຄັ້ງທີສອງ. ໂດຍ. ຄັ້ງທີສອງເຂົ້າມາ ຄັກບໍ່ພໍປານໃດ? ຄັກ. ຄັກ ອຸ່ນດີ. ເອີ ເອົາ ແຕ່ວ່ານອນດຽວນີ້ເຮົາບໍ່ໄດ້ເຈະເມຍກໍ ບໍ່ໄດ້ເຈະເມຍແລ້ວ ເມຍເຂົ້າບໍ່ໄດ້ເດ້. ເອີ ເວົ້າຢອກກັນໄປເນາະພີ່ນ້ອງເນາະ. ບ່າວບຸນນຳກໍກະກຽມບ່ອນນອນແລ້ວເນາະ. ຮຽບຮ້ອຍພີ່ນ້ອງເອີຍ. ບັດນີ້ຍັງຂ້າເຈົ້າເນາະ ຈັກໜ້ອຍຊິແປງບ່ອນນອນໃຫ້ນ້ອງໄດ້ເບິ່ງເນາະ ວ່າການນອນຢູ່ໃນປ່າເປັນແນວໃດ. ຂອງບ່າວບຸນນຳກໍຊ່ຳນີ້ ຄືບໍ່ມີຫຍັງເລີຍ ນອນຕາກໝອກຕາກນັ້ນເລີຍ. ປ່າສູງສົມຄວນເນາະ. ໂອ້ຍ ແຫ່ອັນນັ້ນຫັ້ນບໍ່ໄດ້ເນີ ນີ້ແຫ່ຫາຍ່າງນີ້ນະ ບໍ່ຕ້ອງເອົາດອກບໍ່ຕອງນະ. ແຫ່ຍ່າງຄ່ອຍເອົາໃສ່ຫຼຸມ. ເອົາກໍໄດ້ ແນວໃດກໍໄດ້. ເອີ ເອົາແມ່ຕອງມາປູແລ້ວເອົາຫາຍ່າງ. ເອີ ແມ່ນ ຖືກຕ້ອງ ເອົາບໍ່ຕອງໃສ່ກ່ອນ ແລ້ວເອົາຖືກຄວາມຫົວໜ້າເຜົ່າວ່າ. ກໍເລີຍເປັນຄຶດຮອດກໍ ຄຶດຮອດທຳມະຊາດ ສົມພໍນີ້ເຂົາຈຶ່ງຢູ່ໄດ້ພີ່ນ້ອງເອີຍ ເຂົາຢູ່ໄດ້ເອົາ. ໃບຕອງນີ້ເບິ່ງ ເອົາທາງນີ້ກໍໄດ້ ອ້າຍ ທາງນີ້ເໝາະກວ່າ ອ້າຍ ທາງນີ້ເໝາະກວ່ານີ້ ທາງນີ້ເໝາະກວ່າ ແລ້ວກໍລັກລົງງ່າຍກວ່າ. ອໍ ໄປທາງນ້ຳ ຄວາມໜາວບໍ່ທັນໄດ້ເວົ້າເນາະ ຢູ່ໃນປ່າ. ອັນນີ້ລອງເບິ່ງເນາະ. ປິ່ນຊ້າຍປິ່ນຂວາແລ້ວ ແລ້ວ ຜ້າຫົ່ມກໍເອົາຈັກຜືນ ຜືນດຽວນີ້ ເອົາຜືນດຽວ ຫົ່ມມັນກໍໄດ້ຕິ. ເອົາ ມີຜ້າຫົ່ມ ເຮົາຜ້າຫົ່ມປະຢູ່ພຸ້ນໝົດ ເພິ່ນບໍ່ເອົາມາ. ບໍ່ຢ້ານດອກ ເຂົາຊິດັງໄຟໃສ່ເອງດອກ ປຸບໆ ແລ້ວມື້ນີ້ກໍລຸກນະ ເປຊີ້ນແດ່ ເປຜ້າຫົ່ມນີ້ມັນໜັກ ປະຢູ່ພຸ້ນ. ເອົາພໍ່ ປີນີ້ອັນໝາກມ່ວງມັນເປັນຫຼາຍເນາະ ແຕ່ລະຕົ້ນເປັນດອກໝົດເນາະ ດອກໝົດ ທາງນັ້ນກໍມີ ປັບບັກສິບເລີຍເນາະ. ເອົາຢູ່ທາງນັ້ນມີ ທາງນັ້ນມີ ພຸ້ນ ໂອ້ ທາງຜູ້ຍາວ ທາງຜູ້ຍາວກໍທາງທະຫານ ໂອ້ ມັນແຫຼະ ມັນຫ່າງ ມັນຫ່າງໃສ? ຫ່າງມັນລົງຄືນອັນຫ້ວຍມຽງເນາະ ເລາະຂຶ້ນມາເຮືອນຫັ້ນ ແຕ່ຈິງທາງທະຫານລົງ ໂອ້ ຫ້ວຍ ເຂົາເອີ້ນຫ້ວຍມະຫວດ ແລ້ວກໍລົງຫ້ວຍຊະນາ ໂອ້ ຫ້ວຍຊະນາຫັ້ນ ແລ້ວມີຈັກຕົ້ນຫັ້ນນະ? ໂອ້ ປາໂທ້ ສາມຕົ້ນ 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 ກໍເປັນ ສາມຕົ້ນໃຫ້ບໍ່ເປັນ ເປັນປີໜ້າ. ປີນີ້ເຂົາເປັນໄດ້ເປັນດອກແລ້ວປີນີ້. ໂອ້ ຫຼາຍສ່ຳຢູ່ພີ້ບໍ່? ຫຼາຍໄປນຳໝູ່ນີ້ ບໍ່ ຫຼາຍສ່ຳຢູ່ຝັ່ງນີ້ບໍ່? ມັນມາລົມກັນກໍບໍ່ປາກ ກໍມີແຕ່ນັ່ງຢູ່ມິດຢູ່ຈັ່ງນີ້ແຫຼະ. ຊັ້ນລະ ບໍ່ເອົາ ບໍ່ ນອນຄົດຢູ່ ນະ ອີພໍ່ບໍ່ເອົາລູກຕື່ມນີ້ ເປັນຫຍັງ? ເປັນຫຍັງ? ເອົາຕື່ມນີ້ ມັນບໍ່ລະຕົກເລັກຕິ? ບໍ່ ບໍ່ໄດ້ແຂງ ໂອ້ ຂ້ອຍນ້ອຍແລ້ວ ຍອມແລ້ວ ຂ້ອຍອ່ອນແລ້ວ ມັນຍອມແລ້ວ ມັນຍອມແລ້ວ. ໄດ້ໂຫເຍີ ໂອ້ ນີ້ມັນຍອມແລ້ວ. ແປງຫັ້ນເລີຍ ແປງບ່ອນຫັ້ນເລີຍ ບໍ່ແປງບ່ອນນີ້. ອໍ ເຈົ້າກໍນອນໄປພຸ້ນ ຂ້ອຍນອນແປະໄປພຸ້ນ ບໍ່ ເຈົ້າຕ້ອງໃຫ້ອັນ ຈັງຫວະນີ້ນະ ຈັງຫວະນັ້ນ ເຮັດບໍ່ເປັນເດີ ບໍ່ໄດ້ເຮັດປາຈັກເທື່ອ. ນອນບໍ່ຕ້ອງຢູ່ໄດ້ນີ້ ບໍ່ແລ້ວ ຢ່າງຫ້ອງ ວ້າ ຄວາມເຢັນ. ອັນນີ້ຕິ ໂຕໃດກໍໄດ້. ໜາວ ໜາວເນາະ ເບິ່ງຢູ່ເນາະ ເອົາຢ່າງພາບນັ້ນປູເລີຍ ເຈີ ເອົາອັນນີ້ກໍໄດ້ແລ້ວ ຂໍນັ້ນນະ. ຮຽບຮ້ອຍແລ້ວນີ້ເນາະ ແປງບ່ອນນອນກໍຮຽບຮ້ອຍແລ້ວ ໂອ້ ກຽມຊິນອນແລ້ວບັດນີ້ນະ ພໍ່ກັບແມ່ເພິ່ນກໍນອນນີ້ເນາະ ໜ້າເພິ່ນນະເນາະ. ເອົາ ກິນຢູ່ ກິນບໍ່ຕ້ອງເຮົາ ເອົາ ເອີຍ ລົມກໍກິນ ຜູ້ໃດກໍກິນ ຕິດກັນຄົນ. ໝາເພິ່ນກໍນັ່ງຄຽງຂ້າງດີ ໄດ້ກິນເຂົ້າໜົມເນາະ ກິນເຂົ້າໜົມ ກິນເຂົ້າໜົມ ກິນອັນນັ້ນນຳພໍ່ນີ້. ອ້າວ ແມ່ລາວອີໄປຫຍັງຫັ້ນນະ? ລາວໄປເອົາຟືນ ໂອ້ ໄປເອົາຟືນ ກິນກະຢູ່ແບບນີ້ພີ່ນ້ອງເອີຍ. ໃຊ້ຊີວິດຢູ່ໃນປ່າເນາະ ກະຢູ່ເປັນຈຸດເປັນບ່ອນແບບນີ້ເລີຍ. ໂອ້ ອັນນີ້ແມ່ນຫຍັງເນາະ? ອັນນີ້ເຂົາເຈົ້າເອີ້ນວ່າຫຍັງອັນນີ້ນະ? ອັນຮັບໃສ່ອົນ. ໂອ້ ຮັບປູ ຮັບປູ ຮັບປູນີ້ ຮັບອົນ. ເອົ້າ ທຳລຸ້ນມື້ນັ້ນວ່າຮັບ ຮັບປູ ເຮົາໄປມາແຕ່ແປງຫ້ວຍຊະນາ. ໂອ້ ມາ 60 ໂຕ ຂາຍໝົດແລ້ວ. ອ້າວ ຍໍເຂົ້າຫຼາຍກະດອກ ໄຕ່ປູແລ້ວກະເອົາໃສ່ນີ້ແຫຼະເນາະ ຂາຍມັນບໍ່? ເພິ່ນບໍ່ມີຫຍັງໃສ່ ເພິ່ນກະແບບວ່າສານຮັບນີ້ເນາະ ແລ້ວກະເກັບປູເກັບຫຍັງ ແລ້ວກະໃສ່ນີ້ມາຂາຍ ເຫັນວ່ານະ. ນີ້ວິຖີຊີວິດຂອງເພິ່ນເນາະ ຢູ່ປ່ານະ. ຊິໄດ້ໄປໄຕ່ປູຕິຊັ້ນນະເນາະ ມື້ແລງ. ບໍ່ມີຫ້ວຍໄຕ່ລະແຄ່ນີ້ ຫ້ວຍນ້ອຍ. ກະກຽມແລ້ວ ເປັນທີ່ເປັນທາງແລ້ວ ພີ່ນ້ອງເອີຍ. ອັນບ່າວບຸນມີກໍນອນນີ້ເນາະ. ບໍ່ໜາວຕິມື້ຄ່ຳນະເນາະ? ບໍ່ຮູ້ແລ້ວ ເວົ້າແຫຼະ ມື້ຄືນນີ້ ບໍ່ຖາມເວົ້າແຫຼະ. ອ້າຍຊື່ບຸນມີນີ້. ອ້າຍບຸນມີ. ພໍ່ກັບແມ່ເພິ່ນກໍນອນນີ້ເນາະ. ສຳລັບຕົວຂ້າເຈົ້າເອງກໍຊິນອນນີ້ເດີພີ່ນ້ອງເດີ. ໝໍ້ກອງໄຟນີ້ໜ້ອຍໜຶ່ງເນາະ. ຮົນຄືນບໍ່ຮົນ ຕ້ອງໄດ້ຕິດຕາມເບິ່ງເນາະພີ່ນ້ອງ. ຊິລຸກມາດັງໄຟບໍ່ ຫຼືວ່າອີໄດ້ນັ່ງໄຫ້ຢູ່ບໍ່?